ແກ້ວກອມ ທິບພະພອນ ພະອາຈານສະເພົາຄຳ ວົງທຳວິໄນ ພະເຖລານຸເຖລະຄະນະສົງທຸກອົງ. ຂໍຄວາມຈະເລີນງອກງາມ ຄວາມໄພບູນແຫ່ງສິນແຫ່ງທຳ ຈົ່ງມີແດ່ບັນດາຍາດໂຍມສາທຸຊົນທັງຫຼາຍ ທີ່ມີຄວາມສົນໃຈຕໍ່ການສາທະຍາຍພະໄຕປິດົກໃນຄ່ຳຄືນມື້ນີ້ທຸກທ່ານທຸກຄົນ. ເຫັນພາບບັນຍາກາດໜ້າຊື່ນຊົມ ໜ້າຊື່ນຊົມ ໜ້າອະນຸໂມທະນາເປັນຢ່າງຍິ່ງ. ຖ້າບໍ່ມີຄວາມດຳລິຂອງພະເດດພະຄຸນພະອາຈານໃຫຍ່ສີທົນ, ພາບບັນຍາກາດແຫ່ງຄວາມສວຍງາມຢ່າງນີ້ຄົງຈະບໍ່ເກີດຂຶ້ນ. ດ້ວຍຄວາມດຳລິຂອງພະອາຈານໃຫຍ່, ເຫັນພາບບັນຍາກາດຢ່າງນີ້ ນຶກເຫັນຢູ່ອິນເດຍ ປີທຳອິດທີ່ວັດລາວອິນເຕີກັບວັດໄທລັດທິວັນ ຮ່ວມມືກັນໃນການສາທະຍາຍ. ໄດ້ສອບຖາມວ່າມີຄະນະພະສົງຫຼາຍສ່ຳໃດ, ຄະນະຍາດໂຍມຫຼາຍສ່ຳໃດ, ໄດ້ຮັບຄຳຕອບຈາກພະອາຈານ ເພິ່ນວ່າບໍ່ຫຼາຍ, ປະມານ 10 ກວ່າຄົນ. ປີທຳອິດໃນການເຮັດ 7 ມື້ ໃນການສາທະຍາຍພະໄຕປິດົກ, ຊຶ່ງປີທຳອິດນັ້ນເພິ່ນເອົາເລື່ອງຂອງທຳມະບົດມາສາທະຍາຍ. ປີທີສອງ ທີ່ພວກຂ້ານ້ອຍອາດຕະມາພາບເຂົ້າໄປກັບພະອາຈານມະຫາຕົ້ນ ພ້ອມດ້ວຍທີມງານໃນການຊຳຮະກວດແກ້ພະໄຕປິດົກ. ປີທີສອງຈະມີປະມານນີ້, ສາທະຍາຍຢູ່ທີ່ກ້ອງຕົ້ນສີມະຫາໂພ. ຍາດໂຍມຈະປະມານນີ້, ຄູບາອາຈານກໍໜ້າຈະລາວໆດຽວກັນ, ໃຊ້ເວລາຢູ່ 7 ມື້ຄືກັນ. ແຕ່ວ່າປີທີສາມທີ່ຜ່ານໄປ ໃຊ້ພະສູດ ສະບັບພາສາບາລີຂອງລາວເຮົາຫັ້ນເປັນເຫຼັ້ມທີ 6, ສະບັບພາສາແປລາວເຫຼັ້ມທີ 9. ໃຊ້ພະສູດໃນການສາທະຍາຍຕະຫຼອດ 7-8 ມື້ນັ້ນ ຈົບຢູ່ເກົ້າສູດ, ຕັ້ງແຕ່ສູດທີ 1 ຈົນເຖິງສູດທີ 9. ແຕ່ວ່າເຫັນຄວາມສົນໃຈຂອງຄະນະພະສົງ ຕະຫຼອດເຖິງສັດທາຍາດໂຍມທັງຫຼາຍ ທັງສອງຝັ່ງໃນການຈອງນັ້ນຖືວ່າເຕັມ ທັງພາກເຊົ້າ ແລະກໍພາກບ່າຍ ຕະຫຼອດຂອງການບັນຍາຍ. ນີ້ເຫັນໄດ້ວ່າ ຍາດໂຍມທັງຫຼາຍ ນອກຈາກທີ່ວ່າເທວະດາ ເຫຼົ່າເທວະດາທົ່ວໂລກະທາດມາຮ່ວມການຟັງສາທະຍາຍພະໄຕປິດົກນັ້ນ, ຍັງມີສັດທາຄະນະຂອງນັກບວດ ແລະ ຄາລະວາດຍາດໂຍມ ໄດ້ເກີດຄວາມສົນໃຈ. ເພາະສະນັ້ນ ໃນຄ່ຳຄືນຂອງມື້ສຸດທ້າຍນີ້ ຂ້ານ້ອຍອາດຕະມາພາບຈະໄດ້ເອົາພະສູດ ເປັນສູດທີ 4 ຢູ່ໃນພະໄຕປິດົກ ສະບັບພາສາລາວ ທີ່ມີຊື່ວ່າ ພະໄຕປິດົກ ສຸດຕັນຕະປິດົກ ທີຄະນິກາຍ ສີລະຂັນທະວັກ ເຫຼັ້ມທີ 9 ສູດທີ 4 ຊື່ເລື່ອງວ່າ ໂສນະ ທ່ານລະສູດ. ເລື່ອງຂອງໂສນະ ຈະເອີ້ນວ່າພາມໂສນະທັນນະ ຫຼືວ່າໂສນະທັນນະພາມ ກໍເປັນຄວາມໝາຍດຽວກັນ ເຊິ່ງມີປະເດັນຢູ່ເຈັດຂໍ້. ປະເດັນເຈັດຂໍ້ນີ້ກໍຄື ຄວາມເປັນຜູ້ດີຂອງພາມໂສນະ. ພາມໂສນະໄດ້ສະແດງເຖິງຄຸນພະພຸດທະເຈົ້າ ແລ້ວພາມໂສນະໄດ້ມີຄວາມຄິດໃນລະຫວ່າງການຍ່າງເຂົ້າໄປ ຂໍ້ບັນຍັດໃນຄວາມວ່າເປັນພາມ, ຄຸນສົມບັດຂອງຄວາມເປັນພາມ, ເລື່ອງສິນ ແລະ ປັນຍາ. ພາມໂສນະທັນດະປະກາດຕົນເປັນອຸບາສົກໃນພຸດທະສາສະໜາ ຫຼັງຈາກທີ່ໄດ້ຟັງການອະທິບາຍ. ເລື່ອງນີ້ກໍມີຢູ່ວ່າ ໂສນະນັ້ນນະ ພາມໂສນະ ໂສນະພາມນີ້ ຢູ່ເທິງຜາສາດ ຢູ່ເທິງຊັ້ນສູງສຸດ ແລ້ວໃນຂະນະນັ້ນ ໄດ້ເຫັນປະຊາຊົນຢູ່ເມືອງຈຳປາ ທີ່ຕົນເອງໄດ້ປົກຄອງຢູ່ຫັ້ນນະ ພາກັນຫຼັ່ງໄຫຼແຫ່ແຫນໄປ. ແລ້ວໂສນະພາມທັນດະນີ້ ໄດ້ຖາມອຳມາດຜູ້ໃກ້ຊິດຂອງຕົນເອງນະວ່າ ພວກປະຊາຊົນທັງຫຼາຍນີ້ ທົ່ວແວ່ນແຄວ້ນນີ້ ເຂົາພາກັນໄປໃສ? ແລ້ວພາມນັ້ນບອກ ພາມນັ້ນເວົ້າວ່າ ປະຊາຊົນທັງຫຼາຍນີ້ໄປເຂົ້າເຝົ້າພະສະມະນະໂຄດົມ ພ້ອມດ້ວຍພິກຂຸສົງຈຳນວນ 500 ອົງ ທີ່ເດີນທາງມາພັກຢູ່ທີ່ເຂດການປົກຄອງຂອງທ່ານ. ແລ້ວເພິ່ນກໍເວົ້າເລື່ອງວ່າພະພຸດທະເຈົ້ານີ້ເປັນລັກສະນະຈັ່ງໃດ ດັ່ງທີ່ເຮົາສູດອິຕິປິໂສໄປ ໃນພາສາບາລີວ່າ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ດັ່ງນີ້ເປັນຕົ້ນ ດັ່ງທີ່ເຮົາໄດ້ເວົ້າໄປ. ແຕ່ວ່າຜູ້ເປັນອຳມາດຫັ້ນກ່າວເລື່ອງພະພຸດທະເຈົ້າ ວ່າພະສະມະນະໂຄດົມເປັນສັກກະຍະບຸດ ສະເດັດອອກບວດຈາກກະຍະສະກຸນ ສະເດັດຈາລິກຢູ່ໃນແຄວ້ນອັງຄະ ພ້ອມດ້ວຍໝູ່ສົງຈຳນວນ 500 ອົງ ກໍຄືສະເດັດເຂົ້າມາຢູ່ທີ່ເມືອງຈຳປາ ປະທັບຢູ່ໃກ້ສາບົກຄະລານີອັງຄາລາໃນເມືອງຈຳປາ. ກ່າວເລື່ອງຄຸນຂອງພະອົງ ເວົ້າເລື່ອງກຽດຕິສັບຂອງພະອົງ ວ່າຂະຈອນໄປຢ່າງນີ້ ແມ່ນເພາະເຫດນີ້ ພະຜູ້ມີພະພາກພະອົງນັ້ນ ເປັນພະອະລະຫັນຕັດສະຮູ້ເອງໂດຍຊອບ ດັ່ງນີ້ເປັນຕົ້ນ. ໄດ້ພັນນະນາເລື່ອງຄຸນຂອງພະອົງແລ້ວ ໂສນະທັນດະນີ້ກໍບອກອຳມາດ ບອກອຳມາດວ່າ ໃຫ້ເຈົ້າລົງໄປ ແລະກະໃຫ້ເວົ້າກັບພວກປະຊາຊົນທັງຫຼາຍຫັ້ນ ພວກພາມທັງຫຼາຍວ່າ ໃຫ້ຢຸດກ່ອນ ໃຫ້ພວກເຂົາເຫຼົ່ານັ້ນຖ້າຂ້ອຍສາກ່ອນ ຂ້ອຍເອງກໍຈະເຂົ້າໄປເຝົ້າພະພຸດທະເຈົ້າຄືກັນ. ເວົ້າຈັ່ງຊີ້ ແລ້ວອຳມາດນີ້ໄດ້ເຂົ້າມາຫາແລ້ວ ເວົ້າວ່າ ທ່ານພາມໂສນະທັນດະ ບໍ່ຄວນໄປເຂົ້າເຝົ້າພະພຸດທະເຈົ້າ, ບໍ່ຄວນໄປເຂົ້າເຝົ້າພະສະມະນະໂຄດົມ. ເປັນຫຍັງຈັ່ງວ່າຈັ່ງຊັ້ນ? ເພາະວ່າທ່ານນີ້ນະ ເປັນຄົນມັ່ງຄັ່ງອຸດົມໄປດ້ວຍຊັບສົມບັດ. ເພິ່ນກໍພັນນະນາເລື່ອງຄວາມມັ່ງຄັ່ງ, ເລື່ອງຄວາມຮັ່ງມີ, ເລື່ອງຄວາມລ່ຳລວຍ, ເລື່ອງການທີ່ວ່າມີຊື່ສຽງ ພັນນະນາໄປຕ່າງໆນານາ ບອກວ່າພະສະມະນະໂຄດົມນີ້ນະ ເປັນຄົນໜຸ່ມອອກບວດຕັ້ງແຕ່ໜຸ່ມ ເປັນຜູ້ມີຜົມດຳກ້ຽງ ເປັນຄົນໜຸ່ມ ທ່ານນີ້ເປັນຄົນເຖົ້າຄົນແກ່ ເປັນຜູ້ປົກຄອງ ຄວນພະສະມະນະໂຄດົມນີ້ສະເດັດມາຫາທ່ານ ທ່ານນີ້ບໍ່ຄວນທີ່ຈະໄປເຂົ້າເຝົ້າພະອົງ ສະມະນະໂຄດົມນັ້ນ. ພວກພາມທັງຫຼາຍວ່າຈັ່ງຊີ້ ເພາະຫຍັງ? ຖ້າວ່າທ່ານນີ້ນະ ໄປເຂົ້າເຝົ້າພະສະມະນະໂຄດົມ ກຽດຕິສັບຂອງທ່ານນີ້ຈະເສື່ອມເສຍ ແລ້ວກຽດຕິສັບຂອງສະມະນະໂຄດົມນີ້ຈັກຈະເລີນຮຸ່ງເຮືອງ. ເພິ່ນບອກຈັ່ງຊີ້ ກຽດຕິສັບຂອງທ່ານນີ້ຈະເສື່ອມເສຍ ເພາະທ່ານເປັນຜູ້ປົກຄອງ. ນີ້ກໍຄືຄວາມໝາຍວ່າຍົດຖາບັນດາສັກຂອງທ່ານນີ້ຈະເສື່ອມໄປ ແຕ່ກຽດຕິສັກ ກຽດຕິຍົດຂອງສະມະນະໂຄດົມນີ້ຈັກຈະເລີນຮຸ່ງເຮືອງຍິ່ງຂຶ້ນໄປ. ເວົ້າຈັ່ງຊີ້ ພວກພາມທັງຫຼາຍນະ ໃນຂະນະທີ່ເວົ້າຈັ່ງຊັ້ນແລ້ວ ໂສນະພາມນີ້ນະ ໂສນະພາມນີ້ໄດ້ສະແດງພຸດທະຄຸນຂອງພະພຸດທະເຈົ້າ. ເພິ່ນສະແດງວ່າຈັ່ງຊີ້ ເມື່ອພວກທ່ານກ່າວຢ່າງນີ້ແລ້ວ ພາມໂສນະທັນນະໄດ້ກ່າວວ່າ ທ່ານທັງຫຼາຍ ຢ່າວ່າຢ່າງນັ້ນ ທ່ານກະລຸນາຟັງເຮົາກ່ອນ. ຫຼັງຈາກທີ່ພວກພາມທັງຫຼາຍໄດ້ເວົ້າເລື່ອງກຽດຕິຄຸນຂອງໂສນະພາມແລ້ວ ພາມກໍບອກວ່າ ຢ່າເວົ້າຈັ່ງຊັ້ນ ກຽດຕິຄຸນທີ່ຂ້ອຍມີນັ້ນນະ ມັນເປັນພຽງທີ່ພະລາຊະທານຂອງອັນເຈົ້າພິມພິສານ ເພິ່ນເອີ້ນວ່າປູນບຳເໜັດໃຫ້ເທົ່ານັ້ນ. ແລ້ວເພິ່ນເວົ້າເລື່ອງຄຸນຂອງພະພຸດທະເຈົ້າ ສະແດງເຖິງຄຸນຂອງພະພຸດທະເຈົ້າ ວ່າທ່ານທັງຫຼາຍຢ່າວ່າຢ່າງນັ້ນ ພວກທ່ານກະລຸນາຟັງເຮົາກ່ອນ. ເຮົານີ້ແຫຼະຄວນໄປເຂົ້າເຝົ້າພະສະມະນະໂຄດົມ, ພະສະມະນະໂຄດົມບໍ່ຄວນສະເດັດເຂົ້າມາຫາເຮົາ. ໄດ້ຮູ້ວ່າພະສະມະນະໂຄດົມເປັນຜູ້ພະຊາດກຳເນີດ ທັງຝ່າຍພະລາຊະນົກ ແລະ ພະລາຊະຊົນນະນີ, ຊົງຖືປະຕິສົນທິບໍລິສຸດຕະຫຼອດເຈັດຊົ່ວບັນພະບຸລຸດ ກໍຄືເຈັດຊົ່ວເຊັ່ນຄົນ. ເພິ່ນເວົ້າ ຈະໄປອ້າງເລື່ອງຕະກູນ, ໄປອ້າງເລື່ອງຄວາມຮ່ຳຮຽນ, ໄປອ້າງເລື່ອງນັ້ນເລື່ອງນີ້, ພະສະມະນະໂຄດົມນີ້ເໜືອເຮົາທຸກຢ່າງ. ເພິ່ນນີ້ນະ ເປັນຜູ້ເໜືອເຮົາທຸກຢ່າງ, ບໍ່ແມ່ນວ່າຈະມີຄວາມດ້ອຍກວ່າເຮົາ. ພະສະມະນະໂຄດົມເປັນຜູ້ເໜືອເຮົາ, ມີຄວາມນຸ້ມນວນ, ບໍ່ວ່າຈະເປັນສຽງ, ບໍ່ວ່າຈະເປັນຜິວພັນ, ບໍ່ວ່າຈະເປັນຊາດຕະກູນ, ບໍ່ວ່າຈະເປັນຄວາມຮູ້. ພະສະມະນະໂຄດົມນີ້ເໜືອເຮົາທຸກຢ່າງ. ເພາະສະນັ້ນ ເຮົານີ້ແຫຼະຄວນເຂົ້າໄປເຝົ້າພະສະມະນະໂຄດົມ. ນີ້ເພິ່ນແກ້ກັບພວກພາມ ໃນຂໍ້ທີ່ວ່າພາມຖາມຫັ້ນນະ, ພາມມາເວົ້າ, ພາມຈຳນວນໜຶ່ງທີ່ມາບອກ, ແລ້ວເພິ່ນກໍມາຕອບພາມພວກນັ້ນຄືນ ວ່າການສຶກສາກໍດີ, ເຊື້ອຊາດວົງຕະກູນກໍດີ, ການຜິວພັນກໍດີ ຂອງພະສະມະນະໂຄດົມນີ້ນະ ດີກວ່າເຮົາທຸກຢ່າງ. ແມ້ກະທັ່ງທີ່ເຈົ້າພິມພິສານ, ເຈົ້າໂກສົນ ແລະກະພະສູດທີ່ເຮົາເວົ້າກັນໄປມື້ວານນີ້, ພວກທັງຫຼາຍນີ້ນະ ຖວາຍຊີວິດ ພ້ອມດ້ວຍບຸດພັນລະຍາ ຂ້າທາດບໍລິວານທັງຫຼາຍ, ຕ່າງຄົນຕ່າງຖືສະມະນະໂຄດົມເປັນທີ່ເພິ່ງຂອງຕົນ. ເອົາສຳມະນະໂຄດົມມາເປັນທີ່ເພິ່ງຂອງຕົນ ແລ້ວເຮົາຄວນເຂົ້າໄປເຝົ້າພະສຳມະນະໂຄດົມນຳກັນ. ໄດ້ເວົ້າຈັ່ງຊີ້ແລ້ວກະຕົກລົງກັນ ພາກັນໄປ. ແລ້ວໃນຂໍ້ທີສາມນີ້ນະ ກໍຈະເວົ້າກະທັດລັດເຂົ້າມາ. ໃນຂໍ້ທີສາມນີ້ ໃນຂະນະທີ່ໂສນະພາມ ພ້ອມດ້ວຍຄະນະພາມໝູ່ໃຫຍ່ ເຂົ້າໄປເຖິງໂບກຄະລານີຄັກຄະລາ ຜ່ານໄປ ຜ່ານໄປ ຍ່າງໃກ້ຊິຮອດພະພຸດທະເຈົ້າ ແລ້ວກໍມີຄວາມຄິດ ມີຄວາມຄິດໃນໃຈວ່າ ໃນຂະນະທີ່ເຮົາໄປຮອດພະພຸດທະເຈົ້ານີ້ນະ ເຮົາໄປຮອດພະພຸດທະເຈົ້າແລ້ວ ຖ້າພະພຸດທະເຈົ້າຕັດຖາມເຮົາວ່າ ບັນຫາຂໍ້ນີ້ທ່ານບໍ່ຄວນຖາມ ຫຼືວ່າເຮົາຖາມບັນຫາກັບພະພຸດທະເຈົ້າ ຖ້າເຮົາຖາມບັນຫາກັບພະສຳມະນະໂຄດົມ ຫາກພະສຳມະນະໂຄດົມຕັດຢ່າງນີ້ວ່າ ພາມ ບັນຫາຂໍ້ນີ້ທ່ານບໍ່ຄວນຖາມຢ່າງນີ້ ທີ່ຖືກຖາມຄວນຈະຖາມຢ່າງນີ້ ບໍລິສັດກໍຈະດູໝິ່ນ. ເພາະເຫດນັ້ນ ພາມໂສນະທັນດະໂງ່ຈ້າ ບໍ່ອາດແຍກແຍະຕັ້ງຄຳຖາມກັບພະສຳມະນະໂຄດົມ. ຜູ້ທີ່ຖືກບໍລິສັດດູໝິ່ນກໍຈະເສື່ອມລາບ ເສື່ອມຍົດ ໝົດໂພຄະຊັບສົມບັດ. ຖ້າເຮົາຖາມບັນຫາ ຕັ້ງບັນຫາຖາມຫາພະພຸດທະເຈົ້າ ພຸດທະເຈົ້າເກີດຄວາມຕຳໜິວ່າ ເຈົ້າບໍ່ຄວນຖາມບັນຫາຂ້ອຍລັກສະນະຈັ່ງຊີ້ ບັນຫາສ່ຳນີ້ກໍມາຖາມ ຖ້າເຮົາຕອບບໍ່ໄດ້ ເພິ່ນກໍຊິວ່າເຮົາໂງ່. ຄັນເຮົາໂງ່ແລ້ວ ພຸດທະບໍລິສັດທີ່ໄປນຳກັນ ກໍຊິເຮັດໃຫ້ເຮົາເສື່ອມເສຍລາບ ເສື່ອມເສຍຍົດ ເສື່ອມເສຍທາງດ້ານໜ້າຕາ ເພິ່ນວ່າຈັ່ງຊີ້ນະ. ແລ້ວກໍຄິດໄປອີກ ຄິດໄປໃນຂະນະຍ່າງໄປ ຄິດຂຶ້ນມາອີກ ຖ້າເຮົາຕັ້ງບັນຫາຈັ່ງຊີ້ ຖາມພະສຳມະນະໂຄດົມ ພະສຳມະນະໂຄດົມເວົ້າກັບເຮົາວ່າ ເຈົ້າຄືຂີ້ຮ້າຍແທ້ ສົມມຸດວ່າ ເຈົ້າຄືຂີ້ຮ້າຍແທ້ ບັນຫາສ່ຳນີ້ກໍມາຖາມເຮົາ ຫຼືຖ້າເພິ່ນຍ້ອນຖາມເຮົາຄືນ ເຮົາຕອບບໍ່ໄດ້ ແລ້ວຊິເຮັດໃຫ້ເຮົາເສຍລາບ ເສຍຍົດ ເພາະບໍລິສັດຂອງເຮົາຈະເຮັດໃຫ້ເຮົາເສື່ອມ ຫຼືວ່າບັນຫາຂອງພະສຳມະນະໂຄດົມທີ່ເຮົາຕອບບໍ່ໄດ້ອັນນັ້ນນະ ກໍຈະເຮັດໃຫ້ເຮົາເສື່ອມ. ໃນຂະນະເດີນໄປມີຄວາມຄິດຫຼາຍໆຢ່າງ, ນອກຈາກມີຄວາມຄິດຫຼາຍຢ່າງແລ້ວ, ໃກ້ຊິຮອດນັ້ນ ເກີດຄວາມທໍ້ຖອຍ ຢາກກັບ. ເບິ່ງຕິເດ ເບື້ອງຕົ້ນຍົກຍ້ອງວ່າພະສຳມະນະໂຄດົມນີ້ ເປັນຜູ້ມີຊື່ມີສຽງ ເປັນຜູ້ມີນັ້ນມີນີ້ຕ່າງໆນານາ ພັນນະນາເລື່ອງພຸດທະຄຸນຂອງພະສຳມະນະໂຄດົມ. ແຕ່ວ່າໃນຂະນະທີ່ຍ່າງໄປຫັ້ນນະ ແລ້ວມີຄວາມຄິດ ມີຄວາມຄິດຕ່າງໆນານາ ວ່າເຮົາຊິເຮັດຈັ່ງໃດດີ ຖ້າເຮົາໄປແລ້ວ ຊື່ສຽງຂອງເຮົາກໍຈະເສື່ອມ ຄັນເຮົາຕອບບັນຫາບໍ່ໄດ້ ແລ້ວລາບຍົດສັນລະເສີນຂອງເຮົາກໍຈະເບິດໄປ. ນີ້ນະ ມີຄວາມຄິດຈັ່ງຊີ້ ມີຄວາມວິຕົກກັງວົນ. ແລ້ວເພິ່ນກ່າວຕໍ່ໄປວ່າ ຖ້າເຮົາຈະຖາມບັນຫາກັບພະສຳມະນະໂຄດົມ, ຫາກພະສຳມະນະໂຄດົມຕັດຢ່າງນີ້, ພາມ ບັນຫາຂໍ້ນີ້ທ່ານບໍ່ຄວນຖາມຢ່າງນີ້, ທີ່ຖືກຖາມຄວນຈະຖາມຢ່າງນີ້, ບໍລິສັດຈະດູໝິ່ນ. ແລ້ວຂອງຈັ່ງຊີ້ເຈົ້າຄວນຈະແຍກແຍະ, ເຈົ້າຄວນຈະເວົ້າໃຫ້ຖືກຕ້ອງ. ແລ້ວໃນການເວົ້ານັ້ນກໍຈະເກີດຄວາມເສື່ອມເສຍ ເປັນຢ່າງນັ້ນຢ່າງນີ້. ແລ້ວເກີດຄວາມທໍ້ ຢາກຈະກັບ. ທັງໆທີ່ວ່າຍ່າງໄປໃກ້ຊິຮອດພະສຳມະນະໂຄດົມພ້ອມດ້ວຍບໍລິວານແລ້ວ, ແລ້ວເກີດຄວາມຄິດຂຶ້ນມາວ່າ ຄັນເຮົາກັບນີ້ນະ ພວກພາມທັງຫຼາຍ ແລະ ບໍລິສັດທັງຫຼາຍນີ້ ເຂົາຈະເວົ້າໃຫ້ເຮົາອີກ. ເຂົາຈະເວົ້າວ່າ ອັນໂສນະພາມທັນດະນີ້ນະ ຄືເປັນຄົນຂີ້ຂາດແທ້ ເວົ້າພາສາບ້ານເຮົາ ຄືເປັນຄົນຂີ້ຂາດ ເປັນຄົນໂງ່ຈ້າແທ້ ທັງໆທີ່ວ່າມານີ້ຈະຮອດພະພຸດທະເຈົ້າແລ້ວ ຮອດສົງສາວົກຂອງພຸດທະເຈົ້າແລ້ວ ແທນທີ່ຈະເຂົ້າໄປນຳກັນ ເປັນຫຍັງຈັ່ງວ່າຊິກັບ ຈັ່ງຊີ້ນະ. ກໍເລີຍວ່າ ເອົ້າ ມັນກະເທີນໄດ້ມາແລ້ວ ກໍໄປນຳໝູ່. ໃນຂະນະໄປຫັ້ນນະ ບາງພາມບາງຈຳພວກກໍບອກຊື່ສຽງເຈົ້າຂອງ ບອກຊາດຕະກຸນເຈົ້າຂອງຕໍ່ພະສະມະນະໂຄດົມ ແລ້ວໄດ້ຖາມບັນຫາຕ່າງໆນານາ. ແລະມີຂໍ້ໜຶ່ງທີ່ໂສນະພາມນີ້ວ່າ ຖ້າພະສະມະນະໂຄດົມຖາມເຮົາເລື່ອງມັນງ່າຍກໍຊິໄຄແດ່ຢູ່ ເລື່ອງຫຍັງແລ້ວ ເວົ້າເລື່ອງພາມຈັ່ງຊີ້ເປັນຕົ້ນ. ຄັນເພິ່ນເວົ້າເລື່ອງນີ້ກໍຄົງຈະດີ ເຮົາກໍຈະຕອບໄດ້ ແລ້ວໜ້າຕາກໍບໍ່ເສື່ອມເສຍ ຍົດຖາບັນດາສັກ ລາບຍົດທັງຫຼາຍກໍຈະບໍ່ເສື່ອມ. ແລ້ວລາວມີຄວາມຕັ້ງໃຈວ່າ ຢາກໃຫ້ພະສະມະນະໂຄດົມ ຢາກໃຫ້ພະພຸດທະເຈົ້ານີ້ ຖາມເລື່ອງບັນຫາງ່າຍໆທີ່ລາວຈະຕອບໄດ້ ເວົ້າຈັ່ງຊີ້. ລາວມີຄວາມຄິດຢູ່ຈັ່ງຊີ້ ຈົນໄປຮອດນັ້ນ ແຕ່ໄປຮອດນີ້ ເພິ່ນເຂົາເຈົ້າຈະຢືນຖາມ ຖາມບັນຫາ ຖາມນັ້ນຖາມນີ້ ສົນທະນາກັນ ພໍເຂົ້າໃຈແລ້ວກໍນັ່ງລົງ. ມັນຈະມີຫຼາຍກຸ່ມ ບາງກຸ່ມກໍບອກຊາດ ບອກຕະກຸນ ບອກຊື່ສຽງຂອງຕົນເອງ, ບາງກຸ່ມກໍຖາມບັນຫາຕ່າງໆນານາ, ບາງກຸ່ມກໍນັ່ງງຽບ ບໍ່ເວົ້າບໍ່ຫຍັງ. ພາມໂສນະທັນດານີ້ກະນັ່ງງຽບຄືກັນ, ແຕ່ວ່າໃນຂະນະນັ້ນ ພະພຸດທະເຈົ້າເປັນຜູ້ຢັ່ງຮູ້ຄວາມຄິດຂອງພາມ ແລ້ວກໍຕັດຄວາມກັງວົນຂອງພາມນັ້ນ, ຖາມເລື່ອງພາມ, ຖາມເລື່ອງການຊື່ວ່າພາມນີ້ນະ. ການຊື່ ຂໍ້ບັນຍັດວ່າຄວາມເປັນພາມນີ້ ມີຫຍັງແດ່ ເປັນລັກສະນະຈັ່ງໃດ? ແລ້ວລຳດັບນັ້ນເພິ່ນເອີ້ນວ່າ ພະຜູ້ມີພະພາກເຈົ້າຊົງຮູ້ຄວາມຄິດ ຄວາມເຂົ້າໃຈຂອງພາມ ແລະກະມີຄວາມດຳລິວ່າ ພາມໂສນະທັນດາຂໍ້ນີ້ກຳລັງອຶດອັດໃຈ, ເຮົາຄວນຖາມບັນຫາໃນເລື່ອງໄຕເພດ ອັນເປັນຄວາມຮູ້ຂອງອາຈານ. ຈຶ່ງໄດ້ຕັດຖາມເຂົາວ່າ ພວກພາມຈະຮຽກຜູ້ປະກອບດ້ວຍຄຸນສົມບັດທ່ອນໃດວ່າເປັນພາມ? ເພິ່ນຖາມເວົ້າເລື່ອງຄຸນສົມບັດ, ພາມນີ້ຄວນມີຄຸນສົມບັດຢ່າງໃດແດ່ ຈັ່ງຊິເອີ້ນວ່າພາມ? ແລ້ວພາມກໍຕອບວ່າ ຄຸນສົມບັດຂອງພາມນີ້ຕ້ອງມີຢູ່ຫ້າຢ່າງ ຈັ່ງຊິເອີ້ນວ່າພາມໄດ້. ຫ້າຢ່າງນັ້ນກໍຄື ໜຶ່ງນີ້ ຕ້ອງເປັນຜູ້ມີຊາດກຳເນີດ, ຊາດກຳເນີດຕ້ອງດີ ທັງຝ່າຍພໍ່ຝ່າຍແມ່, ຖືປະຕິສົນທິບໍລິສຸດຕະຫຼອດເຈັດຊົ່ວບຸກຄົນ, ເຈັດຊົ່ວຄົນ, ເພິ່ນເອີ້ນວ່າເຈັດຊົ່ວບັນພະບຸລຸດ. ສອງ ເປັນຜູ້ຂະຫຍັນຮ່ຳຮຽນ, ຈຳມົນແລ້ວກໍຈົບໄຕເພດ. ສາມ ເປັນຜູ້ມີຮູບງາມ ໜ້າເບິ່ງໜ້າເຫຼື້ອມໃສ, ມີຜິວພັນຜຸດຜ່ອງດັ່ງພົມ, ມີກາຍດັ່ງພົມ. ສີ່ ເປັນຜູ້ມີສິນ, ມີສິນທີ່ຈະເລີນປະກອບໄປດ້ວຍສິນທີ່ຈະເລີນ. ຫ້າ ເປັນບັນດິດ, ມີປັນຍາລຳດັບທີໜຶ່ງ ຫຼື ທີສອງ ໃນບັນດາພາມຜູ້ຮັກສາການບູຊາ. ຕ້ອງມີຫ້າຂໍ້ນີ້ ຈັ່ງຊິເອີ້ນວ່າພາມ. ແລ້ວພະພຸດທະເຈົ້າເວົ້າກັບໂສນະວ່າ ເວັ້ນຂໍ້ໜຶ່ງໄດ້ບໍ່? ເຫຼືອສີ່ຂໍ້ນີ້ເອີ້ນວ່າພາມໄດ້ບໍ່? ໂສນະພາມກໍບອກວ່າ ເວັ້ນໄດ້ ຂ້ານ້ອຍ. ແຕ່ວ່າການເວັ້ນນັ້ນກໍຄືເວັ້ນຂໍ້ທີສາມ, ເວັ້ນຜູ້ມີຮູບງາມ ໜ້າເບິ່ງໜ້າເຫຼື້ອມໃສ ມີຜິວພັນຜຸດຜ່ອງໃສນີ້ເວັ້ນໄດ້. ບໍ່ມີພວກນີ້ກໍສາມາດເອີ້ນວ່າພາມໄດ້. ແລ້ວຖາມຕໍ່ໄປອີກວ່າ ໃນສີ່ຂໍ້ນັ້ນນະ ເວັ້ນອີກຂໍ້ໜຶ່ງໄດ້ບໍ່? ໂສນະພາມກໍບອກວ່າ ເວັ້ນໄດ້. ເວັ້ນຂໍ້ໃດ? ຂໍ້ຂະຫຍັນຮຽນຈົບໄຕເພດ. ຍັງເຫຼືອສາມຂໍ້ນີ້ກໍຍັງເອີ້ນວ່າພາມໄດ້. ແລ້ວຖາມຕໍ່ໄປອີກວ່າ ຂຶ້ນຊື່ວ່າພາມນີ້ນະ ເວັ້ນອີກຂໍ້ໜຶ່ງໄດ້ບໍ່? ເພິ່ນກໍໄດ້ບອກວ່າ ໄດ້ ເຂົາວ່າ. ເວັ້ນຂໍ້ໃດ? ເວັ້ນເປັນຜູ້ມີຊາດກຳເນີດ ທັງພໍ່ແລະແມ່ ຕະກຸນເຈັດຊົ່ວໂຄດ ນີ້ກໍສາມາດເວັ້ນໄດ້ ກໍຍັງເອີ້ນວ່າພາມໄດ້. ແຕ່ວ່າສອງຂໍ້ນີ້ເວັ້ນບໍ່ໄດ້ ກໍຄືຫຍັງ? ເປັນຜູ້ມີສິນ. ຂໍ້ທີ່ວ່າເປັນຜູ້ມີສິນນີ້ ເພິ່ນກ່າວໄວ້ວ່າ ເປັນຜູ້ມີສິນນີ້ນະ ເລື່ອງສິນ ແລະ ປັນຍາ ໂຕນີ້ເວັ້ນບໍ່ໄດ້. ພະຜູ້ມີພະພາກເຈົ້າຕັດວ່າ ພາມບັນດາຄຸນສົມບັດສອງຢ່າງ ຫາກເວັ້ນເສຍໜຶ່ງຢ່າງ ພວກພາມຈະຮຽກຜູ້ປະກອບຄຸນສົມບັດພຽງຢ່າງດຽວວ່າເປັນພາມໄດ້ຫຼືບໍ່? ຖ້າຂາດສ່ວນໃດສ່ວນໜຶ່ງໄປໃນສອງຂໍ້ນີ້ ກໍບໍ່ສາມາດທີ່ວ່າເປັນໄດ້. ພາມໂສນະໄດ້ຂາບທູນວ່າ ຂໍ້ນີ້ບໍ່ໄດ້ ພະໂຄດົມ ເພາະປັນຍາຕ້ອງມີສິນຊ່ວຍຊຳຮະໃຫ້ບໍລິສຸດ, ສິນກໍຕ້ອງມີປັນຍາຊຳຮະໃຫ້ບໍລິສຸດ. ປັນຍາຍ່ອມມີໃນບ່ອນທີ່ມີສິນ, ສິນຍ່ອມມີໃນບ່ອນທີ່ມີປັນຍາ. ປັນຍາຍ່ອມມີແກ່ຜູ້ມີສິນ, ສິນຍ່ອມມີແກ່ຜູ້ມີປັນຍາ. ນັກປາດຍົກຍ້ອງສິນ ແລະ ປັນຍາວ່າ ເປັນສິ່ງລ້ຳເລີດໃນໂລກ, ປຽບເໝືອນບຸກຄົນໃຊ້ມືລ້າງມື ຫຼື ໃຊ້ຕີນລ້າງຕີນສັນໃດ. ປັນຍາຕ້ອງມີສິນຊ່ອຍຊຳລະໃຫ້ບໍລິສຸດ, ສິນກໍຕ້ອງມີປັນຍາຊ່ອຍຊຳລະໃຫ້ບໍລິສຸດ. ປັນຍາຍ່ອມມີໃນບ່ອນທີ່ມີສິນ, ສິນຍ່ອມມີໃນບ່ອນທີ່ມີປັນຍາ. ປັນຍາຍ່ອມມີແກ່ຜູ້ມີສິນ, ສິນຍ່ອມມີແກ່ຜູ້ມີປັນຍາ. ນັກປາດຍົກຍ້ອງ ແລະ ສັນລະເສີນວ່າ ເປັນສິ່ງລ້ຳເລີດ ຢູ່ລ້ຳເລີດໃນໂລກສັນນັ້ນ. ຂາດສິນກໍບໍ່ໄດ້, ສິນກໍຍົກຍ້ອງວ່າຂາດປັນຍາບໍ່ໄດ້, ປັນຍາກໍຍົກຍ້ອງວ່າຂາດສິນບໍ່ໄດ້. ນີ້ກໍຄືພາມໄດ້ຂາບທູນຕໍ່ພະຜູ້ມີພະພາກເຈົ້າ ຄືພະສະມະນະໂຄດົມ. ໃນຂໍ້ນີ້ ຂໍ້ທີ່ເວົ້າດ້ວຍສິນ ແລ້ວເພິ່ນເວົ້າເລື່ອງຄຸນສົມບັດ ເວົ້າເລື່ອງສິນ ວ່າທຸກຢ່າງມັນເກື້ອກູນກັນ ຢູ່ໃນຂໍ້ນີ້ເນາະ ກະລວມລັດມາອີກ ກະຈະອະທິບາຍບໍ່ລະອຽດ ເພາະວ່າເຮົາຈະໄດ້ສາທະຍາຍກັນຕໍ່. ຈົນເພິ່ນໄຕ່ຕອງເວົ້າຄວາມລະອຽດເບິດ ຕັ້ງແຕ່ຂໍ້ທີ 1 ລົງມາຮອດຂໍ້ທີ 6 ແລ້ວມາເຂົ້າໃຈໃນຄວາມວ່າເປັນຜູ້ມີສິນ, ມີສິນທີ່ຈະເລີນ ປະກອບດ້ວຍສິນທີ່ຈະເລີນ. ສິນນີ້ກໍຕ້ອງມີປັນຍາປະກອບ, ປັນຍາກໍຕ້ອງມີສິນຄູ່ກັນ. ໃນສອງຢ່າງຂາດຢ່າງໃດຢ່າງໜຶ່ງບໍ່ໄດ້. ໃນຄວາມເປັນພາມກໍຕ້ອງມີສິນ ແລະ ກໍມີປັນຍາ. ແລ້ວບັນດິດມີປັນຍາລຳດັບທີ 1 ຫຼື ລຳດັບທີ 2 ໃນບັນດາພາມຜູ້ຮັບການບູຊາ ຫຼື ຜູ້ຮັກການບູຊາ ຕ້ອງມີສອງຢ່າງນີ້ ຈຶ່ງຈະສຳເລັດໃນຄວາມເປັນພາມໄດ້. ນີ້ກໍຄືພາມໄດ້ຖາມພະພຸດທະເຈົ້າ ແລ້ວພະພຸດທະເຈົ້າກໍໄດ້ບອກແກ່ພາມເລື່ອງການສຶກສາ, ເລື່ອງໄຕເພດ, ເລື່ອງຄວາມເປັນພາມ. ພ າມນີ້ກໍແກ້ກັບພະພຸດທະເຈົ້າ ຈົນສຸດທ້າຍນັ້ນ ໂສນະພາມນີ້ຈົນຂໍເຂົ້າເຖິງພະລັດຕະນະໄຕ ເພິ່ນເອີ້ນວ່າປະກາດຕົນເປັນອຸບາສົກຄົນໜຶ່ງໃນພຸດທະສາສະໜາ. ຈາກເບື້ອງຕົ້ນເຈົ້າຂອງບໍ່ເຄີຍຖືພະລັດຕະນະໄຕ ບໍ່ເຄີຍປະກາດຕົນ ພໍເມື່ອໄດ້ເຂົ້າມາເຝົ້າກັບພວກບໍລິວານທັງຫຼາຍ ຈຶ່ງໄດ້ເກີດຄວາມເຫຼື້ອມໃສເກີດຂຶ້ນຕໍ່ພະສະມະນະໂຄດົມ ດ້ວຍການທີ່ພະສະມະນະໂຄດົມໃຫ້ບັນຫາ ແລ້ວກໍມາປະກາດຕົນວ່າ ທຳຂອງພຸດທະອົງນີ້ມີຄວາມແຈ່ມແຈ້ງ ມີຄວາມມ່ວນຫຼາຍ ແລ້ວເພິ່ນກໍພັນນະນາໄປຕ່າງໆນານາ ດັ່ງທີ່ພະອາຈານມະຫາຕົ້ນໄດ້ເວົ້າໄປໃນມື້ວານນີ້ເນາະ. ກໍຖືວ່າເລື່ອງລາວແບບກະຊັບລົງມາ ເວົ້າໃຫ້ໄດ້ເຫັນພາບໄປກ່ອນ ກ່ອນທີ່ເຮົາຈະສາທະຍາຍ. ເພິ່ນເອີ້ນວ່າປູກສັດທາໄວ້ກ່ອນ ເພາະວ່າເຮົາສາທະຍາຍສະບັບພາສາບາລີນີ້ ເຮົາບໍ່ເຂົ້າໃຈວ່າເລື່ອງນີ້ແມ່ນໃຜ ໃຜເວົ້າກັບໃຜ ເຫດການນີ້ເກີດຂຶ້ນຢູ່ໃສ. ເພາະສະນັ້ນ ກໍເລີຍມີຄວາມຄິດກັບທີມງານວ່າ ເຮົາຕ້ອງອະທິບາຍກ່ອນ ເພື່ອເຮັດໃຫ້ຍາດໂຍມທັງຫຼາຍໃຫ້ເກີດສັດທາ. ຫຼັງຈາກເກີດສັດທາແລ້ວ ອະທິບາຍໄປ ບັນຍາຍໄປ ບັນຍາຍໄປ ຫຼືວ່າສາທະຍາຍໄປນີ້ນະ ສາທະຍາຍໄປ ສາທະຍາຍໄປ ສຽງ ຫູຟັງສຽງ ຕາຈົດຈ່ອໃສ່ໜັງສື ຈິດໃຈໄດ້ຄຳນຶງເຖິງເລື່ອງລາວຕ່າງໆ ແລ້ວກະຈະເຮັດໃຫ້ເກີດສັດທາ. ບາງຄົນບັນຍາຍ ບາງຄົນສາທະຍາຍໄປ ເກີດປີຕິໄປ ເໝືອນຕົນເອງໄດ້ເຂົ້າເຝົ້າພະພຸດທະເຈົ້າ ໄດ້ຟັງທຳມະເທດສະໜາຕໍ່ໜ້າພະພຸດທະເຈົ້າ. ເພາະພາສາປາລີນີ້ເປັນພາສາດັ້ງເດີມ ເປັນພາສາເປັນຮາກເຫງົ້າຂອງພຸດທະວະຈະນະ. ເລື່ອງການແປກໍແປຕາມໃນປະເທດຂອງຕົນ. ແຕ່ລະປະເທດ ປະເທດກໍແປໄປ ສຳນວນເນື້ອຫາ ເນື້ອຫາຄົງໄວ້ ແຕ່ວ່າສຳນວນເອົາຕາມປະເທດຂອງຕົນເອງ. ກະສຳລັບການທີ່ອະທິບາຍ ກໍອະທິບາຍໂດຍສັງເຂບໃຫ້ຟັງ ເລື່ອງຂອງໂສນະພາມ ທີ່ມີປະເດັນຢູ່ເຈັດຂໍ້ ເລື່ອງຄວາມເປັນໂສນະ, ເລື່ອງຄວາມເປັນພາມ, ເລື່ອງຄວາມເປັນຜູ້ດີ, ເລື່ອງການສະແດງພຸດທະຄຸນ ໃນຂະນະເດີນທາງໄດ້ຄຳນຶງເຖິງ ແລ້ວຂໍ້ບັນຍັດວ່າເປັນພາມ, ຄຸນສົມບັດຂອງຜູ້ເປັນພາມ, ສິນ ແລະ ປັນຍາ, ພາມໂສນະປະກາດຕົນເປັນອຸບາສົກຄົນໜຶ່ງໃນພຸດທະສາສະໜາ, ກະສະຫຼຸບໂດຍຫຍໍ້ໃຫ້ຟັງ. ກໍຄົງຈະຍຸຕິໄວ້ແຕ່ພຽງເທົ່ານີ້ ສຳລັບການບັນຍາຍອະທິບາຍ ເວົ້າບໍ່ລະອຽດປານໃດ. ກໍຂໍອະນຸໂມທະນາບຸນກັບພໍ່ແມ່ຄູບາອາຈານ ຕະຫຼອດເຖິງສັດທາຍາດໂຍມ ທີ່ໄດ້ເຂົ້າມາຮ່ວມກັນໃນການສາທະຍາຍພະໄຕປິດົກໃນຄ່ຳຄືນຂອງມື້ນີ້. ດ້ວຍອຳນາດຄຸນພະສີລັດຕະນະໄຕ, ບຸນກຸສົນຄຸນງາມຄວາມດີທີ່ພວກເຮົາທ່ານທັງຫຼາຍໄດ້ບຳເພັນມານີ້ແລ້ວ, ຂໍຈົ່ງມາລວມກັນເປັນເດດເປັນເດຊະ ເປັນພະລະປັດໄຈ ອຳນວຍອວຍພອນໃຫ້ພວກເຮົາທ່ານທັງຫຼາຍ ຈົ່ງເປັນຜູ້ມີອາຍຸ ວັນນະ ສຸຂະ ພະລະ ດ້ວຍກັນ ຈົ່ງທຸກທ່ານທຸກຄົນເທີ້ນ.